ເອົາ ສະບາຍດີພີ່ນ້ອງ ຕອນນີ້ຂ້ອຍກໍມາເບິ່ງວິທີການແກ້ເຄາະ ຫຼືວ່າແກ້ໃຫ້ກັບຜີນາຜີປ່າຂອງຄົນຊົນເຜົ່າລາວເທິງ ກໍຄືຢູ່ໃນປະເທດລາວ ຊົນເຜົ່າລາວເທິງນີ້ເຂົາຈະຈັດເປັນໝວດເຜົ່າກະຕ່າງ ແຕ່ວ່າຈະມີພາສາບຣູ ກໍຄືຢູ່ໃນປະເທດລາວ. ຕອນນີ້ເຂົາມາແກ້ເຄາະໃຫ້ກັບຜີປ່າຜີນາ ເພາະວ່າທາງບ້ານນັ້ນມີຄົນເຈັບຢູ່ຜູ້ໜຶ່ງເນາະ ແລ້ວມາໃຫ້ໝໍເບິ່ງ ກໍຄືມັນຈະມີໝໍເອີ້ນໝໍເບິ່ງ ໄທເອີ້ນຫຍັງເກາະ ໝໍດູຫັ້ນນະ ໝໍທວງຊີ້ນະ ແລ້ວມາທວງບອກວ່າຄົນທີ່ເຈັບນັ້ນເກີດຈາກສາເຫດກໍຄືເກີດຈາກຜີນາຜີປ່ານະ ຖາມຫາວ່າຢາກໃຫ້ຈັດພິທີໃຫ້ ຢ່າງເຊັ່ນ ໃນການຈັດພິທີນັ້ນກໍຄືໂຕດຳໆນັ້ນມີໝູໂຕໜຶ່ງ ແລ້ວກໍມີໄກ່ໂຕໜຶ່ງ ໝູກໍບໍ່ແມ່ນໝູໃຫຍ່ດອກ ເອົາຕາມຮີດຕາມຄອງຫັ້ນແຫຼະ ແຕ່ວ່າເຂົາເຈົ້າ ຕອນນີ້ເຂົາເອົາໝູຢູ່ປະມານ ໜ້າຈະປະມານ 5 ໂລນີ້ແຫຼະ ແລ້ວກໍໄກ່ໂຕໜຶ່ງ ແລ້ວເອົາມາຕົ້ມ ຕົ້ມແລ້ວກໍຈີກເອົາຂາໜຶ່ງ ຂາໜຶ່ງ ແລ້ວກໍໄກ່ຂາໜຶ່ງ ແລ້ວເອົາມາວາງໄວ້ໃນກະໂຕກສີຂຽວໆນັ້ນ. ໃນການຈັດພິທີກໍຄືມີໜຶ່ງ ມີຜ້າຕະໂຫຼຜືນໜຶ່ງ ແລ້ວກໍມີໄພ້ໂຕ ແລ້ວຄົນທີ່ຈະມາຈຳນັ້ນ ກໍຕ້ອງເປັນຄົນທີ່ມີວິຊາເດ້ ເຂົາບອກວ່າຊີ້ນະ ຕ້ອງເປັນຄົນທີ່ມີວິຊາໃນການຈຳ. ຖ້າເກີດວ່າເອົາຄົນທຳມະດານີ້ມາຈຳ ເຂົາບອກວ່າມັນຈະ ຜີນາຜີປ່ານັ້ນຈະເຮັດໃຫ້ຄົນທີ່ ໃຫ້ລ້ຽງເລີຍອາທິບ ເຮັດໃຫ້ເຈັບເປັນ ເພາະວ່າຄົນທຳມະດາຄືເຮົານີ້ບໍ່ສາມາດຈຳໄດ້ເດ້ ຕ້ອງເອົາຄົນທີ່ມີວິຊາຄືກັນ. ຫຼັງຈາກນັ້ນກໍເຂົາເຈົ້າຈະໂຮຍ ໂຮຍ ໂຮຍ ໃນການໂຮຍນັ້ນກໍຄືມີເຂົ້າສານເປັນເມັດເນາະ ແລ້ວກໍໂຍນໄປໃຫ້ມັນນີ້ ແລ້ວກໍໂຍນໄປ ໂຍນໄປ ແລ້ວກໍຈຳບອກວ່າ ອັນນີ້ເທົ່າທີ່ຂ້ອຍຖາມຄົນຂ້າງໆເນາະ ກໍບອກວ່າ ເອົາ ເຮັດນີ້ແລ້ວກໍໃຫ້ເຊົາເຈັບ ເຊົາເປັນ ເຊົາເຈັບໄດ້ ຖາມຫານັ້ນນີ້ນີ້ອີກ ຈັ່ງຊີ້ນະ ກໍຊິມີຫຼາຍຢ່າງຢູ່ດອກ. ແລ້ວກໍນັ່ງຟັງເຂົາເຈົ້າຈຳເນາະ ນີ້ເປັນໝໍຈາກບ້ານອື່ນຕ່າງຫາກ ແຕ່ນີ້ຈາກໃນຊົນເຜົ່າໜຶ່ງ ຄືຊົນເຜົ່າບຣູຫັ້ນແຫຼະ ແຕ່ຄວາມເຊື່ອຖືຂອງເຂົາເຈົ້າຈະເຊື່ອຖືແບບນີ້ ຖ້າເກີດວ່າບໍ່ເຮັດກໍບໍ່ໄດ້ ຈັ່ງຊີ້ນະ ຈຳເປັນຕ້ອງໄດ້ເຮັດແກ້ຕາມປະເພນີຂອງປູ່ຍ່າຕາຍາຍ ເຂົາບອກຊີ້ນະ ເພາະວ່າໃນນາຫັ້ນ ແຕ່ລະປີນະ ປູ່ຍ່າຕາຍາຍເຂົາເຈົ້າຕ້ອງໄດ້ເຮັດພິທີ ກໍຄືຕົ້ມໝູຕົ້ມໄກ່ນີ້ລະ ຈັດພິທີແລ້ວກໍຈຳ ຈຳແລ້ວກໍໂຫຍ ກໍຄືຂອບ ບອກວ່າ ເອີ ບໍ່ຕ້ອງທຳຮ້າຍອີກນະ ຊີ້ນະ. ແລ້ວກໍຈະມີໄພ້ໂຕທີ່ລາວຖືນັ້ນ ບໍ່ໄດ້ຖືຫຍັງດອກ ເຂົາບອກວ່າຖື ແລ້ວກໍຈະມີໄພ້ຂາວໆດອກນັ້ນ ແລ້ວໝໍທີ່ຈຳນັ້ນຕັດ ປັງ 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 ສາມບາດເທົ່ານັ້ນ ອັດຄລິບບໍ່ໄດ້. ແລ້ວຫຼັງຈາກນັ້ນກໍຈັບ ມີຕັບໝູ ຊີ້ນໄກ່ ແລ້ວກໍໂຮຍໂຍນ ໂຍນລົງໄປ. ແຕ່ອັນສິ່ງທີ່ແປກໆ ພີ່ນ້ອງເອີຍ ແປກອັນໜຶ່ງກໍຄືຂາໝູກັບຂາໄກ່ທີ່ໝໍຜີຈຳນັ້ນ ເຮົາລອງເອົາມາກິນເບິ່ງ ຫຼັງຈາກທີ່ເຂົາເຮັດພິທີແລ້ວຫັ້ນນະ ບໍ່ມີລົດຊາດ ພີ່ນ້ອງ ມັນເຮັດໃຫ້ບໍ່ມີລົດຊາດ. ຂ້ອຍຖາມວ່າເກີດຈາກຫຍັງຄືບໍ່ມີລົດຊາດ? ເຂົາບອກວ່າຜີນາຜີປ່າເອົາມາກິນ. ອັນນີ້ກໍ ໂອ້ ຂ້ອຍກໍຕົກໃຈເລີຍ ເພາະວ່າມັນເກີດຈາກ ເຂົາວ່າເກີດຈາກຜີນານະເອົາມາກິນ ເຮັດໝູກັບໄກ່ນະບໍ່ມີລົດຊາດນະ. ໂອ້ ເຮົາກໍລອງມາຊິມເບິ່ງວ່າ ເອີ ມັນກໍບໍ່ມີລົດຊາດອີ່ຫຼີພີ່ນ້ອງ ແຕກຕ່າງຈາກໝູທີ່ຂ້າງໆໜຶ່ງຫັ້ນນະ ທີ່ຕົ້ມໄວ້ນະ ເຮົາເອົາມາ ຊີມເບິ່ງ ໂຕນັ້ນມີລົດຊາດ ແຕ່ໂຕທີ່ເຂົ້າປະຈຳນີ້ບໍ່ມີລົດຊາດ. ຄືມັນກໍແປກເດ້ ຖ້າໃຜບໍ່ເຊື່ອກໍມາລອງຊີມເບິ່ງເດີ. ແຕ່ມັນຕ້ອງ ກ່ອນອື່ນຊີມນີ້ກໍຕ້ອງມາໃຫ້ຖືກຊ່ວງທີ່ວ່າເຂົາເຈົ້າເຮັດພິທີເດ້. ຂ້ອຍກໍແປກຢູ່ເດ້ ເປັນຫຍັງຄືບໍ່ມີລົດຊາດເນາະ. ຄັນຊິບໍ່ເຊື່ອກໍຄືມີຄວາມເຊື່ອຢູ່ນິດໜຶ່ງ. ເພາະວ່າໝູດີໆນີ້ນະ ມັນໄປຈ້ຳແລ້ວກໍເຮັດໃຫ້ບໍ່ມີລົດຊາດ. ຖ້າເອົາມາກິນແລ້ວບໍ່ມີລົດຊາດນະ ຂ້ອຍແປກ ໂຕນີ້ແຫຼະແປກທີ່ສຸດ. ແຕ່ຄືວ່າແຫຼະ ອັນນີ້ເປັນຄວາມເຊື່ອຂອງບຸກຄົນເນາະ ເຮົາບໍ່ສາມາດໄປບູລີເຂົາ ແລະກໍບໍ່ສາມາດໄປເວົ້າເຂົາເດ້ ເພາະວ່າເຂົາຈະນັບຖືແບບນີ້. ຄົນຊົນເຜົ່າບຣູນີ້ ຊົນເຜົ່າລາວເທິງ ຖ້າເກີດວ່າເຈັບ ຢ່າງເຊັ່ນ ເຈັບຫົວ ປວດກະໂຕໜັກໆຈັ່ງຊີ້ນະ ບາງທີຈະໄຫ້ຈັ່ງຊີ້ ແລ້ວເຂົາເຈົ້າຈະເອົາໝໍມາເບິ່ງ ແລ້ວໝໍຈະທ້ວງວ່າ ເກີດຈາກສາເຫດນີ້ ສາເຫດນີ້ ກໍຕ້ອງໄດ້ແກ້. ນັ້ນລະ ອັນນີ້ເປັນຄວາມເຊື່ອຖືຂອງຊົນເຜົ່າບຣູ ຫຼືວ່າຈັດໃນໝວດກະຕ່າງຫັ້ນລະ ເປັນຊົນເຜົ່າບຣູ ເຜົ່າລາວເທິງ ເຂົາກໍຈະມີພິທີຂອງເຂົາເຈົ້າເຮັດເນາະ. ຫຼັງຈາກນັ້ນ ອັນນີ້ກໍໃກ້ຈະແລ້ວ ແລ້ວເຂົາເຈົ້າຈະໂຮຍເຂົ້າສານຢູ່ປະມານຫົກຄັ້ງນີ້ແຫຼະ ເທົ່າທີ່ຂ້ອຍເບິ່ງ ຫົກຄັ້ງ ແລ້ວກໍຈ້ຳບອກວ່າ ເອົາ ຕ່າງຄົນຕ່າງຢູ່ ບັດນີ້ນະ ບໍ່ຕ້ອງມາວົນກັນອີກ ປະມານນີ້ແຫຼະ ຈາກທີ່ຂ້ອຍຖາມຄົນຂ້າງໆແປໃຫ້ນະ. ອັນນີ້ເຂົາຈະມີໄວລຸ້ນມາຢືນເບິ່ງ ທີແລກໄວລຸ້ນນີ້ກໍຊິເວົ້າຄືກັນເດ້ ເວົ້າຄືກັນວ່າ ເອົ້າ ຊາວເປັນຊາວເຈັບເດີ ຊີ້ນະ. ແຕ່ອັນນີ້ກໍໃກ້ຊິເດັດ ໃກ້ຊິແລ້ວ ເຂົາເຈົ້າຈະປາດໝູ ຄືໝູນີ້ກໍຕ້ອງເຮັດກິນຢູ່ຫັ້ນເບິດເດ້ ບໍ່ສາມາດເອົາເມືອເຮືອນໄດ້ ຕ້ອງກິນໃຫ້ເບິດໃນທັນທີທີ່ເຮັດ.